ແຕ້ມແລກຂອງບັກໂດທຸກຄົນ. ນີ້ ວ່າມັນຢູ່ໃນນີ້. ບິນຮັບ ເອີບ ເອົາມາ ເອີບ ໂອ້ ຂ້ອຍວ່າຊິຂຶ້ນຈ່າຍນີ້ເລາະໄປພຸ້ນ. ຫາມາກະວ່າຈັກໂລນີ້? ອັນນີ້ຫາ 40 ປາຍ. ໂອ້ ເອົາເຍາະເບິ່ງນີ້ ເອົາເບິ່ງ ປານປາດຸກ ເພາະວ່າໄດ້ 40 ປາຍ. ປ້າ ສະບາຍດີຕອນເຊົ້າທຸກຄົນ. ໄປ ບາດນີ້ ພານ້ອງໝາໄປຫາຂົວແລ່ນກ່ອນ. ຊິມາເລີຍຈະໄດ້ກະຖ້າລຸ້ນນຳກັນທຸກຄົນ. ມື້ໃດມື້ນັ້ນນະ ຂົວບໍ່ເຕັມທີ່ຈັກເທື່ອ. ອີກຢ່າງນ້ອງໝາເຮົາກໍບໍ່ແມ່ນວ່າຊິເກັ່ງກະເດຍກະດໍນະ ກໍພໍໄດ້ຢູ່. ໄປຖືກກັບມັນຄຶ້ມແດ່ຝົນແດ່ ຄືວານນີ້ກໍແລ້ວແລ້ວແຫຼະ. ໄດ້ຕົວດຽວນະວານນີ້ ຕອນແລງກໍຝົນຕົກ. ຍ່າງໄອ້ໂກ້ ໄປເລັວ ໄປເລັວ. ຕົ້ນໂຕນີ້ເຂົາຂຶ້ນເອົາແລ່ນໂຕ ເຂົາເຮັດ ໂອ້ ຂະໜາດ. ເອົາແມ່ ທະລາແມ່ ເຮັດຫຼາຍກະແຕຫັ້ນ. ເຮົາຈົນຊິຍ່າງບອກຫ້ອຍແລ້ວທຸກຄົນ. ຄືນນີ້ກໍໄປເບິດຄືນ ມາຕີ 4 ມາກະໂດດ ມີແຕ່ຕີອັນນີ້ນັ້ນແຫຼະນີ້ ນີ້ ເຮົາເລາະມານີ້ໄກເຕີບແລ້ວທຸກຄົນ. ຍັງບໍ່ທັນມີວີ່ແວວນະ ຍັງມີຈີລີຢູ່. ແລ່ນນ້ອຍທຸກຄົນ ຫັ້ນເດ ແລ່ນນ້ອຍນະ ມັນບາດມື. ໂອ້ຍ ແຮງກອດແມ່ນ ພັດເອົາ ເອົາ ເອົາ ແຮງຂຶ້ນສູງ. ໄປ ໄຕ່ຂົວແລ້ວບາດນີ້. ໂອ້ ຢ່າສັ່ນຕິ. ເອົາ ເອົາ ໂອ້ ຍ່າງເສີຍເນາະ ເລືອດເດັດ. ເຂົ້າໄປເບິດ ຊິບໍ່ຫັກ ຊິມາຫັກນຳເຮົານີ້ບໍ່? ໂອ້ ຄົນອື່ນໄປບໍ່ຫັກ ບັດເຮົາຫັ້ນຫັກນະ. ເວົ້າທັນສຸດຄວາມ ຄົນອື່ນບໍ່ຫັກ ມາຖືກທີ່ເຮົາວ່າຫັກ. ເອົາແລ້ວທຸກຄົນ ສົງໄສກະແຕນະ ເພາະວ່າມັນເຮົາບໍ່ໄດ້ເລັ່ງພໍປານໃດ. ຄົບແລ້ວບໍ່ຈັກ. ມັນແງງໆງົງໆເລີຍ. ໂອ້ຍ ເຂົ້າຫູ. ຫູຕື່ນໆບໍ່ນີ້? ເອົາ 106 ຈະໄດ້ສຳເລັດ. ໂອ້ ແລ່ນບໍ່ຈັກ ບໍ່ ຈົນພໍ້ຢູ່ແຕ່ ຂະຫຍັນຈົນພໍ້ ຫູມັນ ຫູຈົນພໍ້. ໄປ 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 ຍ່າງບິນ. ແລ່ນນ້ອຍບໍ່ຈັກ. ຍັງ ໄດ້ຄື ແມ່ນຂີ້ໂກ້ບໍ່ຈັກ ບັກໂດວ່າບໍ່ໄດ້ ຫາແຕ່ເຮັດເລີຍ. ໂອ້ ແລ່ນ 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 ແລ່ນບໍ່? ມັນເຮັດແລ່ນເສີຍເນາະ. ໂອ້ ບັກໂດສ້າງຜົນງານແລ້ວ ແລ່ນແລ້ວ. ແລ່ນຫ່າງໆເພິ່ນ. ໂອ້ ແລ່ນນ້ອຍ. ເອົາເບິ່ງອັນນັ້ນມັນ ເບິ່ງຟ້າເບິ່ງຝົນ. ເບິ່ງນີ້ ມັນຕ້ອງແນວນີ້ແມ່ໂດ ບັກໂດ ມັນຕ້ອງແນວນີ້ແມ່. ມັນເຫົ່າວ່າຕິ ແງ່ງໆໆໆວ່າມັນເຮັດ. ໂອ້ ເອົາ ບັກໂດເຮັດແລ່ນແລ້ວທຸກຄົນ ຄືຊິແມ່ນໂຕແລກຂອງມັນແລ້ວແຫຼະ ທີ່ມັນພໍ້ດ້ວຍຕົວເອງ. ຄິດວ່າມັນເຮັດຂີ້ໂກ້ ບໍ່ແມ່ນ. ເອົາ ເຂົ້າອັນນີ້ເສີຍເນາະ. ຈະໄດ້ບິນ ຈົກຂຶ້ນເອົາ ຈົກເອົາ ຈົກ ຈົກເອົາ. ເຮັດດີເດ້. ໂຢ. ໂອ້ ໂອ້ຍ ແມ່ນບໍ່ແລະ? ເອີ ແລ່ນນັ້ນແຫຼະ. ໂອ້ ໂອ້ ໃຫຍ່ເຕີບ. ໂອ້ ໃຫຍ່ເຕີບ. ໂອ້ ແລ່ນເສີຍ ຄົນອີ່ບັກໂດເຫັນແລ່ນນະ. ໂອ້ ເພິ່ນແຕ້ມແລກຂອງບັກໂດທຸກຄົນ ນີ້ ໄດ້ແຕ່ນ້ອຍນີ້ ສະແດງວ່າມັນຊິໝານມື້ໜ້າເດ້ ໝາໂຕນີ້ ມັນໄດ້ແຕ່ນ້ອຍຫາໃຫຍ່. ໂອ້ ຜົນງານບັກໂດເລີຍທຸກຄົນນີ້. ເອົາ ເອົາ ຕຶກລ້ຽວຢູ່ບໍ່? ບໍ່ຕຶກລ້ຽວກະຄັນຫຼັງໂລດເດ້. ຊິໄດ້ກ້ອຍນຳບັກໂດແລ້ວນີ້. ເອົາ ເລາະມັນບິດ ໃຫ້ມັນເຮັດອີກ. ເລາະມັນ ເດີ ຈື່ໄວ້ເດີໂດເດີ ຈື່ໄວ້ເດີ ຈື່ໄວ້ໂລດເດີ ໂຕນີ້ແຫຼະ. ເອີ ມັນເຮັດເດີບາດນີ້. ອັນນີ້ຊິພາໄປກຸເລາະອີກ ກູມາແລ້ວ. ໂຕນີ້ເຮັດມາຈອກມື້ຄືນນີ້. ໂຕນີ້ແຮ່ງມີແຕ່ດົງດອກກະຈຽວເລີຍ ດອກກະຈຽວເຕົ່າ ດອກກະຈຽວກະປອມ. ພໍດີກິນ ພໍດີກິນເລີຍ ນີ້ ດີງາມໆ ຕະມຸຕະມຸເລີຍນີ້. ນີ້ ພໍດີແບບ ນີ້ ນ້ອງໝາເຫົ່າອີກແລ້ວ. ຍັງເດ້ບາດນີ້ ທີມງານເຮົາຍັງໄປເບິ່ງຢູ່. ໂອ້ ກະແຕອີກນະຢູ່ນີ້ກະ. ໂອ້ ເຮັດແຕ່ກັບກະແຕ. ທີມງານເຮົາຍິງອີ່ຫຍັງເດ້. ໂອ້ ໄກ່ ລູກມັນ ບໍ່ໄດ້ເຫັນ ບິນໄປລະ. ຈະຍິງອີ່ຫຍັງຊະຢາ? ຍິງແລ້ວ ຍິງຮັບບໍ່? ເອີ ແມ່ນ. ໂອ້ ແລ່ນເຂົ້າໂກນເລີຍ. ແລ່ນມາເຂົ້າໂກນ ສອງ ງານວ່າມັນເຂົ້າໂກນ. ມາເຮັດໃນໃສຊະ? ມາບໍ່ໄດ້ເຮັດ ເຫັນເອງ ເຫັນເອງ. ໂອ້ ມັນແລ່ນບໍ່? ເອີ ມັນແລ່ນມາປ່າ. ຢ່າມາ ມານຳຫຼັງເນາະ. ເອີ ມາກັນມາ. ບໍ່ ມັນເຂົ້ານີ້. ເອົາ ຍ່າງເບິ່ງນະ. ມັນແລ່ນເຂົ້ານີ້ລູກ ເຂົ້ານີ້ ໄປ ເຂົ້ານີ້ໂກນ. ເຫັນບໍ່? ເຫັນຢູ່ເລີຍ. ມັນວ່າເຂົ້ານີ້ ມັນແລ່ນເຂົ້າຜືນຕົວນີ້. ບໍ່ເຫັນນະທຸກຄົນ. ນີ້ມັນເຂົ້ານີ້ ແລ່ນນີ້ເຈົ້າຂອງເຮັດເອງນະ ແລ່ນມານຳຫຼັງ. ຊິແມ່ນອັນນີ້ແຫຼະ. ພຸ້ນແຍ່ມາແຕ່ພຸ້ນ ຊິແຍ່ໃຫ້ຜ່ານໝ່ອງເພິ່ນລັດທາງນັ້ນ. ເອົາໄປລູກ ເອົາໄປລູກ. ເຮັດຕົວເປັນອັນນັ້ນຫັ້ນນະ ຕົວເປັນພຸ່ມຫຼາຍໆ ບໍ່ຕ້ອງຕັດປາຍມັນຫັ້ນ. ໄດ້ແລ້ວບໍ່? ໄດ້ແລ້ວບໍ່? ເອົາມາຟ້າພີ່. ເອີ ມັນອອກໄປແລ້ວ ຈັບບໍ່ໄດ້ບໍ່? ຄືບາງຢ່າງມັນອອກແລ້ວ ມັນຕຳມືອອກ. ແລ່ນນີ້ຄືມັນຈົນມຸມນະທຸກຄົນ. ປົກກະຕິແລ່ນມັນຈະບໍ່ເຂົ້າໄດ້ໂກນນອນນີ້. ອັນນີ້ມັນບໍ່ມີທາງໄປນະ ເພາະວ່ານາຍພານເຮົາຍິງ ມັນກໍເລີຍເຂົ້ານະ. ຕາມຫຼັກການແລ້ວແລ່ນນີ້ນ້ອຍນັກທີ່ຈະເຂົ້າໂກນນອນ. ຖອຍໄມ້ບໍ່? ເຮົານີ້ແຍ່ໃຫ້ມັນໄປພຸ້ນທຸກຄົນ. ພຸ້ນ ນາຍພານເພິ່ນທຸກຄົນ ຂອງ ຜ່ານໝ້ອງ ຂອງແລ່ນໃນໂກນ. ໂອ້ ມັນເຮັດໂຕມັນຄົດໆ ແຮງຄັກ. ມັນນ້ອຍ ເຫັນບໍ່? ຂ້ອຍຢາກໃຫ້ຖັງຕົວນີ້ໄປພຸ້ນ. ຊ່ຳນີ້ກໍບໍ່ໄດ້ອອກເທື່ອເດີ. ເບິ່ງ ປູ ໃຫຍ່ເຕີບເດີແຫຼະ. ເຮັດນາຍພານ ປະສົບການແນວໃດເຄີຍເຮັດ? ເອີ ມັນອອກແລ້ວ ລະວັງ ໄດ້ນາຍພານ ເຊືອກຊິຂາດເດ້ນາຍພານ. ເຮັດດີໄດ໋. ຮຶບ ອຶບ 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 ຈັບປາກມັນຫັ້ນ ໃຫ້ມັນຄົບ ຈຶ່ງດຶງອອກມາເລີຍ. ອຶບ ອຶບ ແຊະ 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 ແຊະ. ວ້າວ ໂອ້ ສຸດຍອດ. ດຽວຊິວ່າຊ່ຳວ່ານີ້ ນີ້ ຄັກແລ້ວ ແລ່ນຕົວນີ້ເຂົ້າໂກນຢູ່ເນາະ. ລອງເບິ່ງ ເປັນປະຫວັດສາດ ແລ່ນນີ້ ສ່ວນນ້ອຍຊິເຂົ້າໂກນເນາະ. ແມ່ນແຫຼະ ມັນຈົນຕອກ. ຂ້ອຍຍິງຮັກ ຖືກບໍ່ຈັກ ເບິ່ງດູ ຖືກຫາງ. ສ່ອງເບິ່ງກົ້ນເບິ່ງຫາ ສ່ອງເບິ່ງ ໃນໄຂ່ ເອີ ໃນໄຂ່. ເອົາ ແຕ້ມແລກ ແຕ້ມແລກກະນີ້ແຫຼະຜູ້ໝານ ນີ້ຜູ້ໝານ ບໍ່ແມ່ນນ້ອງໝາເດ້. ເຫັນເອງ ເຫັນເອງ. ໂອ້ຍ ໝາກໍຂ້າແຕ່ຢາກໄລ່ແຫຍະຢູ່. ນ້ອງໝາເຮົານີ້ມາລຳຫຼັງເຈົ້າຂອງ ໄດ້ໄລ່ຫຍາບຢູ່ດ່ານ ຈົນເຈົ້າຂອງເຫັນເອງ. ໂອ້ ເຮືອນມັນຄັກ. ມື້ນີ້ມີແຕ່ຍ່າງເບິດມື້ 3 ທຸ່ມໄປແລ້ວຮອດເຮືອນ ເດີນເລີຍເດ້ມື້ນີ້. ພວກນັ້ນສາຍເອົາ ສາຍເອົາໂລດ ທຳສຽວ ມັນຕົກແລ້ວແທ້ນີ້. ໝາເຂົາເຈົ້າມັນຄັກເດ້. ໝາເຮົານອກຈາກມັນໂຄ້ງ ແຕ່ວ່າຕົກໄປຫາລົງໆ. ຮະ ແນວນັ້ນແຫຼະ. ເອີ ມັນຕື່ນອັນນັ້ນຫັ້ນແຫຼະ ມັນຕື່ນລູກປືນສຳລີແລ້ວມັນຈຶ່ງເຂົ້າໂກນນອນ. ຈະໄດ້ບ້ານປາດຸກ ມາແລ້ວ ມາແລ້ວ. ຄັນອັນນີ້ອັນຄິດຮອດບ້ານແລ້ວບໍ່? ບໍ່ ບໍ່. ໂອ້ ຍັງຢູ່ອີກບໍ່? ເດືອນໜຶ່ງເນາະ ຢູ່ນີ້ເນາະ. ເອີ ພໍດີເຂົາດຳນາແລ້ວ. ເອົາ ໄປ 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 ໄປຫາເກັບເຄື່ອງເກັບຂອງໂດ. ອີກແລ້ວ ນ້ອງໝາເຮົາເຫົ່າອີກແລ້ວ ກະແຕບໍ່ຈັກ. ເອົາ ໄປເບິ່ງນຳກັນ ແມ່ນຫຍັງອີກ? ເຮົາຢູ່ຕົ້ນໄມ້ທຸກຄົນ ວ່າຂີ້ກາກບໍ່ຈັກ. ເຫັນນະ. ເດີ ເດີ ເຮົາມາຢືນເບິ່ງຢູ່ນີ້ບໍ່ເຫັນນະທຸກຄົນ. ເອົ້າ ບາດນີ້ມາບ່ອນແລ້ວ. ໄດ້ທີມງານເຮົາໄປໃສເບິດແລ້ວ ໄດ້ໝາເຮົາແລ່ນຫັ້ນ. ເອີ ຕົ້ນໄມ້ສູງເບິ່ງບໍ່ເຫັນ. ໄປເກັບເຄື່ອງເກັບຂອງທຸກຄົນບາດນີ້. ມາທຸກຄົນ ກິນເຂົ້ານຳກັນບາດນີ້. ປັ່ນພໍມັນແລ້ວເພນແລ້ວກະເດີນເດ້ມື້ນີ້. ພໍຮອງທ້ອງເນາະ ປະມານສາມຕິບ ເນາະ ນາຍພານ. ນີ້ເດ້ອາຫານເຮົາ ພານປາດຸກເພິ່ນຕຽມໃຫ້ ເພິ່ນຮູ້ຢູ່ແລ້ວວ່າເຮົາບໍ່ໄດ້ຕົວນັ້ນນະ ເພິ່ນກໍເລີຍຈັດໃຫ້ປີ້ງຂຽດ. ຈັ່ງໃດລົດຊາດມັນ ບອກອາການມັນໜ່ອຍຕິ ມັນເປັນຈັ່ງໃດ? ແຊບ. ຄືເຫັນບໍ່? ຄິວຢູ່ບໍ່? ຄິວໜ້ອຍໜຶ່ງ. ໂອ້ ໂອ້ ກໍບໍ່ໃຊ່ອັນນັ້ນຄິວ ກະດຽກກະດໍເບິ່ງດູ ເປັນຈັ່ງໃດ? ແຊບ ແຊບເນາະ. ໄປຫິວໆນີ້ແຊບ. ເດີນທາງນຳບາດນີ້ ຈັກຊິຮອດບ້ານ ຈັກຊິຮອດໃສແຫຼະ ໄປເລື້ອຍໆ ຈົນມັນຄ່ຳພຸ້ນແຫຼະ. ຄັນວ່າຢ່າງບໍ່ນັ້ນກະພັກຜ່ອນ ມື້ອື່ນເຊົ້າຈັ່ງເມືອແຕ່ເຊົ້ານະ. ນີ້ແຫຼະແນວກິນເຮົາ ກົບ ນີ້ ກັບແລ່ນສາມໂຕ. ເອົາ ຖ້າລຸ້ນກັນອີກວ່າເຮົາຊິໝານຫຍັງອີກ ລະຫວ່າງທາງທີ່ເຮົາເມືອນີ້. ໂອ້ ສ່ຳກັນກໍໄດ້ແລ່ນມື້ລະໂຕນະ. ມື້ນີ້ເປັນມື້ທີສີ່ ໄປຍ່າງ ມັນມ່ວນແຕ່ຜູ້ຂີ່ຫຼັງບໍ່ໄດ້ຍ່າງນີ້ຕິເນາະ. ໂອ້ ເຮັດຄັກ ຄັນອັນນີ້ ແບ່ງເປັນສອງຈູເດ້. ແບ່ງແນວໃດເປັນສອງຈູ? ອັນນີ້ຈູໜຶ່ງຈູຫຼາຍ ມີຕົວດຳພ້ອມໃດ໋. ເອີ ຕົວດຳຫັ້ນຫົວໜ້າຝູງ ຢູ່ ແນວນັ້ນບໍ່? ນີ້ ແມ່ນພວກບໍ່ໄດ້ອາບນ້ຳບໍ່ຈຶ່ງດຳ? ຈັກແລ້ວ. ຕົວຫຼາຍໆເດ້ຊະ. ຮະ ຫັ້ນເດ້ ຕົວຫຼາຍໆຍັງບໍ່ທັນຂຶ້ນ. ໃຜ? ຫັ້ນນີ້ ຫັ້ນເດ້. ໂອ້ຍ ຖ່ານເຂົາເອີ້ນ. ໂອ້ ພວກນີ້ຫັ້ນພວກເຫຼືອງໆ ນີ້. ໂອ້ຍ ໄປ ມາເຮົານຳກິນແລ່ນແລ້ວທຸກຄົນ. ໂອ້ ມັນຊິຂຶ້ນຕົ້ນໃດນະ ຟັງເບິ່ງ ໃຜຊິຮູ້ຈັກ. ໃສ ອັນນີ້ກົບເປື່ອຍ ເປື່ອຍໃດ? ຄືແລ່ນ ນີ້ມັນແລ່ນວຽດບໍ່ເປັນ ນີ້ໆໆ ມອງງາຍຕົວນັ້ນ. ບໍ່ຮູ້ວ່າມັນຂຶ້ນ. ນີ້ ບໍ່ຮູ້ວ່າມັນຂຶ້ນນະ. ນ້ອງໝາເຫົ່າແລ້ວທຸກຄົນ ເຫົ່າຫຍັງອີກແລ້ວເດ້ບາດນີ້ ຈົນບໍ່ຢາກແລ່ນນະ ຈັກເປັນອີ່ຫຍັງ ຈັກແຕ່ຈັກອີ່ຫຍັງ. ຫາຫຍັງວິນ? ວິນມາເຂົ້າຂ້າງຫຼັງ ແມ່ນບໍ່? ແມ່ນອຸ້ມບໍ່ວິນ? ຂ້າງຫຼັງຕົວໃດ? ໂອ້ ຂ້າງຫຼັງ ມີແຕ່ໂຕເຫ້ຍເດ້ນີ້ເນາະ. ໂອ້ ເຂົ້ານີ້ ຫັ້ນເດ້ນ້ອງໝາ ຮະ ແລ່ນອີ່ຫຼີທຸກຄົນ. ຕະກີ້ເຮົາແຍ່ມັນໄປພຸ້ນນະ ນີ້ຊິແຍ່ຢູ່ນີ້. ໂອ້ ໄປເຂົ້ານີ້ແຫຼະ. ໄປຢູ່ ນີ້ ມັນຢູ່ໃນນີ້. ຮຽບຮ້ອຍ ອາວິນ ເອີຍ ເອົານີ້ ແລ້ວໆ ເຫັນບໍ່ ມາລີຢູ່ຫັ້ນ ເຮົາກໍແຍ່ມັນໂດດອອກນະຫັ້ນ. ໂອ້ຍ ວ່າຊິໄດ້ງ່າຍໆເລີຍບັດນີ້ ພາກັນກືງັດນີ້ ກຳລັງຕັດໄມ້ນີ້ວ່າຊິແຍ່. ຮະ ສາລະມັນເດີເນາະ ສາລະເຮັດໂຕນເຂົ້າຖ້ຳນະ ໄດ້ອີກໜຶ່ງແຕ້ມ. ຕອນນີ້ຫາເມືອແຕ່ພຸ້ນຊິບໍ່ໄດ້ບໍ່ ຈັກສອງສາມ ກຳລັງອອກເນາະ ກຳລັງລົງ ກຳລັງລົງ. ມື້ເຊົ້ານີ້ມັນປຽກໂພດ ກໍລົງຄືກັນ. ໂອ້ຍ ທຸກຄົນ ກຳລວມນະ ຫ່າງຈາກກຸເລາະ ຫ່າງຈາກພູຂ້າມຫຼາຍ ແລ່ນ ມີແຕ່ແລ່ນນ້ອຍໆ ໃສ່ປະມານ 7-8 ຂີດ ເນາະ ບໍ່ຢາກເຜົາ ບໍ່ຢາກເຜົາ. ໄປທຸກຄົນ ຍ່າງນະ ກໍຄືເຮົາເດີນທາງເມືອບ້ານນະທຸກຄົນ ມື້ນີ້ ແຕ່ບໍ່ຮູ້ວ່າຊິຮອດບ່ອນໃດບໍ່ໄດ້ ເຮົາກະບໍ່ແນ່ໃຈນະ ມີແຕ່ວ່າຄ່ຳໃນໄສເຮົາຈັ່ງຊິນອນນະຫັ້ນ. ແຕ່ວ່າໄປເລື້ອຍໆ ຈົນມັນຄ່ຳພຸ້ນແຫຼະ. ເອົາ ແຕ່ວ່າມາແລ້ວ ແຕ້ມທີສອງນະ ສຳລັບມື້ນີ້. ໄປ ເບິ່ງຟ້າເບິ່ງຝົນແດ່. ໂອ້ ແດດຫຼາຍ. ໂອ້ ແດດກັບຝົນກໍພໍປານກັນ. ຕອນນີ້ຄືຊິແມ່ນເດືອນ 10 ເທິງຝົນເທິງແດດ. ມາພໍ້ແມ່ທັບລະບາດນີ້. ໂອ້ ເປັນໃດ? ປະໂທ ໂອ້ ປະມານຈັກແມັດແລ້ວນະ? ຮະ? ໂອ້ ຍາວເດີນະ. ໄດ້ບໍ່ແຫຼະ? ໂຫດອີ່ຫຼີເນາະ ສັບຂາຮູ້ຈັກ. ເອົ້າ ຂ້ອຍວ່າຊິຂຶ້ນຈ່າຍນີ້ເລາະໄປພຸ້ນ. ຊິໄປພັກໃສນະທ່ານ? ແກ່ຍາວ ເພາະວ່າຊິເມືອກໍບໍ່ຮອດເລີຍ. ອັນນີ້ກໍບືນກັບ ຫາມາກະວ່າຈັກໂລນີ້? ອັນນີ້ຫາ 40 ປາຍ. ໂອ້ ເອົາເຍາະເບິ່ງນີ້ ເອົາເບິ່ງ ພັນປາດຸກ ເພາະວ່າໄດ້ 40 ປາຍ. ວ້າວ ເກືອບ 50 ເກືອບ 50 ມັນໄລ່ແລ່ນເຂົ້າ. ໂອ້ ໄລ່ແລ່ນເຂົ້າ ເຮົາເອົາມາເຂົ້າຮູແລ້ວ ເຮົາໄປສ່ອງເບິ່ງ ເຮົາສະເດີດເລີຍ. ມັນເປັນໂພງ ໂອ້ ເປັນໂພງແຫຼະ ມາຢູ່ໃນຫັ້ນເຈັດໂຕ ເຮົາເຂົ້າໄປ ບັດມາເງີຍອອກໂຕໜຶ່ງ ຫວາຍ ຫວາກກັບຄືນໂລດແຫຼະເຮົາ. ໂອ້ ໄປຕາດໂລດແຫຼະ. ບໍ່ຕ່ຳກວ່າ 40 50 ໂລ ຄືພັນປາດຸກວ່າເດີ. ເຫັນນີ້ ຖ້າຄົນໜຶ່ງພໍຢາກເຫຼືອຕາຍ. ໂອ້ ແນ່ ຄວາມມັນໃຫຍ່. ຂ້ອຍນີ້ເອົາເມືອບໍ່ໄດ້ເລີຍ. ຈັກຊິຮອດຈັກບໍ່. ໂຫດອີ່ຫຼີ. ໂອ້ ນີ້ລາຍມັນ ຄືກັນ ແລ້ວກໍລາຍທາ ປາ ເປັນແສງຢູ່ເດ້ນີ້. ໄປບາດນີ້ ໂອ້ ພໍ້ກັນກໍເວົ້າກັນເຫິງເຕີບ. ໄປໆ ໂຊກໝານ ໂຊກໝານຄືກັນ. ໂອ້ ແນ່ນອນອີ່ຫຼີ. ຍ່າງຕໍ່ທຸກຄົນເຮົາ ຈັກຊິຮອດໃສແລ້ວມື້ນີ້. ນັ່ງເວົ້າກັບຫົວໜ້າທັບນີ້ກໍເຫິງເຕີບ ທີມງານເຂົາ ຖືວ່າໝານງູເຫຼືອມ. ໂອ້ ໃຫຍ່ອີ່ຫຼີທຸກຄົນ ບໍ່ເຄີຍເຫັນ ຄັ້ງແລກເລີຍທີ່ເຫັນງູເຫຼືອມໃຫຍ່ຂະໜາດລະດັບ 6-7 ແມັດພຸ້ນ. ແລ່ນເຂົາກໍໄດ້ເຈັດໂຕນະແລ່ນ ເຮົາໄດ້ສາມມື້ນີ້ ມາຕິດກິນແລ່ນເລີຍ ຂຶ້ນໄປໃສເດ້ ເອົາແລ້ວ ແລ້ວ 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 ຮູ້ຈັກບໍ່ໂດ ໂດ ຮູ້ຈັກບໍ່ ຄົນໃດ ຫາແມ່ໂດ ຮູ້ບໍ່ ຕົ້ນໃດ ເອົາຕີນຂຶ້ນສອງຕີນໂລດ ຕົ້ນໂຕໃດ ໂອ້ຍ ຢູ່ພຸ້ນແລ້ວ ຢູ່ພຸ້ນແລ້ວ ໄປເລັວ ໄປເລັວ ໝາຢູ່ພຸ້ນກໍເຫົ່າທຸກຄົນ ທີມງານເຮົາກໍເຫັນແລ່ນຢູ່ນີ້ອີກໂຕໜຶ່ງ ໂອ້ ເຮົາໄປເບິ່ງໝາແດ່ອັນນັ້ນ ຜູ້ໜຶ່ງ ຄືເກົ່າເຈົ້າເດີມ ພານມອງເພິ່ນໄປຂຶ້ນ ນີ້ຕົ້ນນີ້ ເຂົາຢ້ານມັນເຂົ້າໂກນ ໃຫ້ຜ່ານເພິ່ນ ເລື່ອງຂຶ້ນຕົ້ນໄມ້ນີ້ບໍ່ຕ້ອງຫ່ວງ ລະບົບເລາະຂົວແລ່ນເພິ່ນບໍ່ເຄີຍໃສ່ໂສ້ງຂາຍາວ ໃສ່ແຕ່ໂສ້ງຂາສັ້ນ ພ້ອມຊິຂຶ້ນຕະຫຼອດເວລາ ຜ່ານນີ້ ຄັນຍາມກາງຄືນກໍປະເພດນອນກັບເມຍນີ້ໃສ່ແຕ່ໂສ້ງໃນ ໂອ້ ແບບພ້ອມອັນນັ້ນຕະຫຼອດເລີຍເນາະ ໂອ້ ເພິ່ນນີ້ແນວນັ້ນໃດ ຂຶ້ນຍາມໃດຕອກໂລດ ຄັກຂະໜາດເນາະ ກໍຊ່ຳເຂົ້າໃນກະຕິບໄດ ໂອ້ ຢາກນຳໃດຈົກກິນ ຈົກໂລດເນາະ ຢາກບໍ່ຢາກກໍຈົກອີກ ໄດ້ແລ້ວບໍ່ນາຍພານ ເຢີ ເພິ່ນວ່າໄດ້ແຫຼະ ກໍດີແຕ່ວ່າແບບງ່າຍໆ ຈັ່ງໃດ ພີ້ ໂອ້ ໂອ້ ເອົາ ນີ້ ເອົາລົງມາ ລົງມາ ໂອ້ ບໍ່ໃຫ້ຂຶ້ນມາ ໂອ້ຍ ໃຫຍ່ຊິ ເນາະ ໄດ້ຫຼາຍຕົ້ນຢູ່ດອກແນວນີ້ເນາະ ເອົາແນວນັ້ນມາຊະ ນີ້ແກງມັນຕົກຢູ່ນີ້ ພີ້ ພີ້ ກໍໄຟ ແຮບັດມັນຫຼຸດເດ້ ບໍ່ຫຼຸດດອກ ແຮະ ແນວນັ້ນບໍ່ເດນີ້ ເອົາມາໃກ້ໆ ເອົາ ໜຶ່ງ ບິນຮັບ ເອີບ ເອົາມາ ເອີບ ໂອ້ ຂະໜາດ ຮັບເລີຍ ແບບບໍ່ຕ້ອງອັນນັ້ນ ໂຍນລົງມາເລີຍ ໂອ້ ໃຫຍ່ເຕີບເນາະ ເຕັມຕົວ ປະມານຢູ່ 11 ແມັດ ແຕ່ວ່າຕົ້ນນັ້ນ ຂະໜາດ ວິນ ກວ່າມານ ມານກວ່າຫັ້ນມາອີກ ຕະກລ້ຽວ ຕໍ່ມາວ່ານຳກະດອກວ່າຊິນີ້ ອັນແລກກັນນີ້ ມັນເປັນອັນນີ້ ໂອ້ ແລ່ນ ຕະກລ້ຽວ ຕະກລ້ຽວ ນັ້ນນັ້ນບໍ່ ເຮັດແນວນັ້ນເລີຍບໍ່ ຕະກລ້ຽວແລ້ວນະ ແບບເຮົາຖືຢູ່ນອກ ອັນນັ້ນນີ້ ພານມາດຸກຍິ້ມແດ່ຈັກໜ້ອຍ ກໍບໍ່ໄດ້ງົງເລີຍ ມື້ໃດກະ ໂອ້ ມາບໍ່ເຫັນໂຕນີ້ ຄົນເຫັນນີ້ເດ້ ຜູ້ເຫັນ ມາໄປກາຍມານີ້ ໂອ້ ເອົາ ຂະຍະອາຍຸຍ ເຈົ້າຜູ້ໝັ້ນ ເຈົ້າຜູ້ເອົາເຫຼົ້ານີ້ ມາກິນນີ້ ເປັນທີ່ເຈົ້າທ່າ ມີຫາງໃຫ້ໄດ້ອີກໄດ້ ນ້ອງໝາເຮົາເຫົ່າຢູ່ຕົ້ນນີ້ ເອົາມາເບິ່ງກັບໃຜ ພີ້ ບໍ່ໄດ້ເອົາມາ ເອົາໜ້າມາ ເບິ່ງຢູ່ປາຍກາດີ ເບິ່ງດູນີ້ພານ ຢ່າມັນຂັດ ນີ້ ຖ້າວ່າມັນຢູ່ ມັນຢູ່ເຄືອນີ້ ເຈົ້າຂຶ້ນໄປເບິ່ງ ຂຶ້ນໄປບົນເຄືອຫັ້ນ ເອີ ຂຶ້ນໄປຫັ້ນໂລດ ຖ້າວ່າມັນຢູ່ຫັ້ນ ໂກນນີ້ແຫຼະ ລອງສັ່ນເຄືອສັ່ນຫຍັງເບິ່ງ ມັນບໍ່ທັນຂຶ້ນປາຍດອກ ຖ້າວ່າເປັນແນວນີ້ ເຈົ້າບໍ່ໄດ້ຕີງບໍ່ສຳລີ ເຈົ້າບໍ່ໄດ້ຕີງບໍ່ໃນໂກນ ໂອ້ຍ ຄັນຢູ່ໃນໂກນນີ້ຄືດິນຄຸລົງມາເອົາຢາ ຫັ້ນ ຫັ້ນ ຄຸລົງມາອີກ ອູດເອົາຄາວດຽວໄດ້ໃນພານ ຫັ້ນ ອູດຂຶ້ນໄວ້ໄດ້ນີ້ ອູດໂລດ ໂກນຫຼວງ ສຳລີລົງມາ ດຽວເຮົາຊິຂຶ້ນໄປທຸກຄົນ ໃນພານເພິ່ນອູດນະ ເຮົາຊິຂຶ້ນໄປລັດຢູ່ເທິງ ໃຊ່ດອກ ມີໝ່ອງຈັບ ເປັນອັນໜຶ່ງ ເບິ່ງດີໆເດ້. ໃຊ່ລະ ໂກນ ໂອ້ ມັນລ່ວງບໍ່ໄດ້ເດີ ມັນຢູ່ລຸ່ມພຸ້ນ ມີແຕ່ມັນໂດດເລີຍຫັ້ນຕິ ຄັນແນວນີ້. ມັນອອກຄືກັນໂຕນີ້ ແຮງໄວ ທີມງານເຮົາອູດ ເອົາ ເຮົາລັດຢູ່ເທິງ ໂອ້ ຂະໜາດຫາພື້ນ ແຕ່ກີ້ເຮົາເອົາຢູ່ຫັ້ນນະ ຜ່ານບິນເພິ່ນເຫັນ ແລ້ວກໍມາເຮົາຢູ່ນີ້ ກະແຕອີ່ຫຼີທຸກຄົນ ແລ່ນມັນເອົາ ແລ້ວກະແຕນີ້ຂະໜາດ ໂອ້ ໄປ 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 ແນວນີ້ແຫຼະ ເຫັນຕົວນີ້ກ່ອນເນາະ ຕົວນີ້ ຕໍ່ ຕໍ່ໄປເລື້ອຍໆ ໂອ້ ເດ້ໆ ນີ້ໆ ໃຫຍ່ເຕີບເດ້ນີ້ ນີ້ ເອົາ ທີມງານເຮົາວ່າຊິທັບທຸກຄົນ ນ້ອງໝາເຮັດນະ ເອົາແລ້ວ ເອົາແມ່ຜູ້ ແຮງແລ່ນຂຶ້ນກວ່າເກົ່າ ໂອ້ຍ ແຮງຂຶ້ນອີກ ຄ້າງແລ້ວ ນີ້ໆໆ ອັນນີ້ ໂອ້ຍ ຍັງໃຫ້ມັນຂຶ້ນສູງ ຍິງຈັ່ງໃດແຮງໃຫ້ມັນຂຶ້ນສູງ ຍັງຮອດຊິມືຂ້ອຍອີກບໍ່ຈັກ ໂອ້ຍ ໃຊ່ຊ່ຳນີ້ ນີ້ງາທາງນີ້ ງານ້ອຍທາງນີ້ ນັ້ນເດ້ ໃນປ່ານີ້ນະ ໃຊ່ ມັນຄືງາຕົວໃດ ປືນລັດ ນີ້ງາຕົວນີ້ເດ້ ໄດ້ລະ ດຽວຊິທັບກ່ອນທຸກຄົນ ສູງຂະໜາດນະ ໂອ້ ຢູ່ພຸ້ນແຫຼະ ລະດັບບໍ່ຕ່ຳກວ່າ 30 ແມັດພຸ້ນແຫຼະນີ້ ບໍ່ 20 ປາຍ ບໍ່ເຫັນໂຕມັນເລີຍ ເຫັນແຕ່ຂາຫຼັງມັນຫັ້ນເດ້ ຊິໄດ້ທັບເລີຍນະ ເຫັນແຕ່ຂາຫຼັງມັນກະ ເອົາ ໃຫ້ມັນຄົບເລີຍ ໃຫ້ໂກ້ ວ່າແລ້ວ ໃຫຍ່ຮອດຊີ້ມື ໂອ້ ຕົກແລ້ວ ຄັກແລ້ວ ຕົກແລ້ວ ພໍ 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 ພໍເດີ ເອົາ ໂອ້ ເດັດຂາຫຼັງ ໂອ້ໂຫ ມາຄົບ ແມ່ນຖືກລູກປືນ ຖືກລູກປືນ ອາດຈະຖືກຂາຫຼັງມັນ ບໍ່ໄດ້ຖືກ ບໍ່ໄດ້ ໄປຖືກມັນຊິມາຕົກຊັ້ນ ໂອ້ຍ ເຈົ້າໄປເບິ່ງ ໄປເບິ່ງໃນງາຫັ້ນ ຂ້ອຍຢ້ານມັນ ບໍ່ ມັນມີລູກຫວ່ານນຳໃດ໋ ຂ້ອຍໃຊ້ລູກຫວ່ານໃດ໋ ຂ້ອຍໃຊ້ລູກຫວ່ານນ້ອຍນຳໃດ໋ ໄດ້ ຖືວ່າຂ້າງນອກ ໂອ້ຍ ມັນຕົກໃຈ ມັນແລ່ນຂຶ້ນແລ້ວກະມັນຂາອ່ອນທີ່ຂ້ອຍຍິງ ໂອ້ຍ ແລ່ນຢູ່ຕ່ຳໆ ຍິງກໍໃຫ້ມັນຂຶ້ນສູງ ວ່າແລ້ວ ຍາຍ ລັນເທື່ອທີສອງ ມັນຂຶ້ນຕົວນັ້ນເດັດ ມັນກໍມາຍິງ ມັນບໍ່ຕົກ ແລ່ນ ໄດ້ອີກໂຕໜຶ່ງທຸກຄົນ ໂຕນີ້ໜ້າຈະເປັນໂຕທີສີ່ນະ ເລາະຕໍ່ ເລາະຕໍ່ ເລາະໄປຢູ່ຖ້ຳນ້ຳບ່ອນເຮົາຢູ່ຄືນທຳອິດພຸ້ນແຫຼະ ທຸກຄົນ ປວດເບິດແຂນ ປວດເບິດຂາ ປວດເບິດແຂນເລີຍ ຍ່າງຂຶ້ນຫົວພູ ພານປາດຸກຂະໜາດເດີ ບໍ່ເມື່ອຍນະ ແຂງແຮງກວ່າເຮົາອີກ ພໍດີຄ່ຳແລ້ວທຸກຄົນ ບໍ່ທັນຮອດທີ່ພັກນະ ບ່ອນເຮົາພັກຄືນແລກຫັ້ນແຫຼະ ຖ້ຳນ້ຳ ແຕ່ວ່າຍັງບໍ່ທັນຮອດ ມືດສະຫຼາວແລ້ວ ນ້ອງໝາເຮົາໄລ່ໝູທຸກຄົນ ໂອ້ ໄປພຸ້ນເລີຍ ມາຮອດທີ່ພັກເຮົາແລ້ວບາດນີ້ ຖ້ຳນ້ຳ ຖ້ຳນ້ຳບາດນີ້ ໂອ້ ເສຍດາຍ ຮະ ພານປາດຸກ ເບຣກແຕກ ເບຣກແຕກ ເອີຍ ເປັນຈັ່ງໃດ ຫຍັງລະຈະມາໂປລະ ເບິ່ງນີ້ ໃສ່ ມັນແມ່ນທາກຈັບຫຼືບໍ່ຈັກ ຫັ້ນ ເບິ່ງດຳໆ ເບິ່ງນະ ເບິ່ງນີ້ ເອີ ມັນນະ ໂອ້ຍ ຫຼາຍວ່າຊັ້ນ ຫຼາຍຫຍັງລະ ໂຕນີ້ກາຍຜິວຫຼອນ ເບິ່ງນີ້ ໃນຂາເບິ່ງນີ້ຫັ້ນ ເອົາຂຶ້ນເບິ່ງຫັ້ນ ໂອ້ ອັນນີ້ກໍຄືເຮົາຊິເຜົາແລ້ວແກງສົດນ້ຳ ພໍມີແຮງຍ່າງມື້ນີ້ເມື່ອຍ ບິນເຜົາກະແຕ ພານປາດຸກເພິ່ນເຮັດກັບຂອງເພິ່ນຫັ້ນແຫຼະ ເອົາອອກແລ້ວບໍ່ນີ້ ໂອ້ ນີ້ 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 ໜຶ່ງແຕ້ມ ສອງແຕ້ມ ສາມ ສີ່ ສີ່ນະບໍ່ ໂອ້ ສີ່ແຕ້ມ ເອົາ ຫາຕົວນັ້ນນະ ຕົວຕາຍ ຫ້າແຕ້ມ ນຳພານມອງສອງເນາະ ໂອ້ ມັນແຕ້ມສົມຄວນຢູ່ເດ້ລະ ຫົກເຈັດ ເອີ ຫົກເຈັດ ຂ້ອຍລືມແລ້ວເດ້ຢູ່ນີ້ ນີ້ ຫົກເຈັດ ດີເຈັດແຕ້ມ ເອົາ ແປດເຖິງຕົວນ້ອຍໆ ໃນກະເປົາຂ້ອຍ ເອົາແລ້ວກໍເອົາໃຫ້ພານມອງໄປແກງ ເກືອໃສ່ໃສ່ຂອງນີ້ແຫຼະ ລົດກວມຈະໄດ້ກໍໄດ້ ກິນເບິດ ຈຳໄດ້ຊິວ່າເຄັມ ຢູ່ເຄັມເລີຍ ເອົາ ຍັງນີ້ນີ້ ເກັ່ງ ໂອ້ໂຫ ແລ້ວໄຟຍັງອົມມາແລ້ວ ແມ່ນບໍ່ ອົມໄຟ ບໍ່ແມ່ນອົມນົມບໍ່ ອົມນົມ ໄຫວແລ້ວ ຕົ້ນສູງ ມັນກະອັນນັ້ນແນ່ ຕົ້ນແສນຄຳ. ຈຳບ້ານຂອງເຫັນເນາະ. ແກງເອົາ ຍັງມີແຮງສົດນ້ຳສົດໃນມາເມື່ອຍໆ. ໄຂ່ມັນຍັງນ້ອຍໆຢູ່ ຫາງມັນຫາກະປີກທຸກຄົນນີ້. ຈະໄດ້ທານປາດຸກ ສຸກແລ້ວ ແກງແລ່ນ. ໂອ້ ນີ້ສຸກແລ້ວທຸກຄົນ. ມາໄດ້ ມາໄດ້ເນາະ. ໂອ້ ຢາກເຂົ້າເທິງຢາກນອນ ສ່ຳກັນ ສ່ຳກັນເນາະ. ຢາກນອນຫຼາຍກວ່າຢາກເຂົ້າ. ຫາກັນຊິບໍ່ກິນ ຈະໄປຫາຟັນ ຫາກິນເຂົ້າຜູ້ອື່ນອີກ. ເຮົາກິນແກງນີ້ມີແຮງ ສົດນ້ຳສົດໃນ. ເຮົາຍ່າງມາເມື່ອຍໆ ມາພີ່ນ້ອງ ມາກິນເຂົ້ານຳກັນ. ປານປາດຸກຍັງວ່າແຕ່ອາຫານດີ ປານໃດປານນັ້ນ ໂຊຫຼາຍໂລດ. ນີ້ມັນແມ່ນ ແຕກ ແຕກນັ້ນແຫຼະ ບໍ່ນະ ໄຂ່ມັນສອງໜ່ວຍ ແຕກມາຄົບ. ຫາໂທລະສັບໄປຕິດຕໍ່ບໍ່ໄດ້. ໂທລະສັບກໍເວົ້າແຕ່ອັນນັ້ນ ເຂົາໝູຕາບອດ ກົດຕົວໃດບອກຕົວນັ້ນ. ກົ້ມລົງເລີຍ ຄືໂອ້ໂຫ ແມ່ງພາ ໃຫ້ມັນຊິລະລາຍໃນບິນ ປັ້ນເນາະ. ໄດ້ຢູ່ສອງໂຕ ໄດ້ທຸກຢ່າງ. ນີ້ໂກ້ ດຽວເຂົາອັນນີ້ ເຂົ້າເຮົາຢ້ານບໍ່ກຸ້ມເຊົ້າ ທຸກຄົນ ໃຫ້ມາຜູ້ລະປັ້ນເນາະ. ແມ່ນບໍ່ກິນແລ້ວບໍ່ໄດ້ທຸກຢ່າງ. ເຈົ້າໃຫ້ກິນແລ້ວບໍ່? ນີ້ຍັງເຫຼືອຢູ່. ໂອ້ ເອົາໄວ້ໃຫ້ມັນມື້ເຊົ້າຕົວນະ. ກິນເຂົ້າອີ່ມເລີຍ ເຮັດຂຶ້ນແນວນັ້ນລະເນາະ. ໂອ້ ອັນຕົວນີ້ງ່າຍຫັ້ນ ມ່ວນຢູ່ດອກນີ້. ເອະ ອັນໃດກັບຫີນຕົວນີ້ຫາ ນີ້ ເຮັດໂລດ. ຢາກຊິເຈຍຜູ້ໃດແຫຼະ. ເອົາ ພັກຜ່ອນນອນບັດນີ້. ທີມງານເຮົາ ອັນນີ້ກະແຕ ກົບ ຈະໄດ້ ຄັນມອງນອນຢູ່ໃສມື້ນີ້? ກາງເດີ່ນ. ໂອ້ ແຂ່ງກັນກັບສັດກາງດານເນາະ. ເອົາ ເຮົາບ່ອນເກົ່າທຸກຄົນ ນີ້ທີ່ເກົ່າ. ເອົາ ທຸກຄົນ ບັດນີ້ເຮົາກໍຊິພັກຜ່ອນນອນກັນນະ. ແຕ່ຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ ຊິຂໍຈົບໄວ້ສ່ຳນີ້ແຫຼະ. ຈະໄດ້ກໍຂໍຂອບໃຈຫຼາຍໆທີ່ຕິດຕາມຮັບຊົມ. ເອົາ ຖ້າຕິດຕາມກັນຄລິບຕໍ່ໄປທຸກຄົນ ວ່າເຮົາເມືອມື້ອື່ນເຊົ້ານີ້ຊິໝານອີ່ຫຍັງອີກ ຊິໄດ້ຈັກແຕ້ມອີກ.